ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ແມ່ຍິງຈາກລັດວິກຕໍເຣຍຄົນໜຶ່ງ ຈະໃຊ້ເວລາຢ່າງໜ້ອຍ 1 ປີຢູ່ໃນຄຸກ ໃນການບັງຄັບລູກສາວໃຫ້ແຕ່ງດອງກັບຜູ້ຊາຍທີ່ຂ້າລາວ ຫຼັງຈາກທີ່ເຂົາເຈົ້າແຕ່ງດອງກັນ. ຄະດີສຳຄັນນີ້ແມ່ນການຕັດສິນຄັ້ງທຳອິດຂອງອອສເຕຣເລຍ ຕໍ່ຜູ້ທີ່ຖືກຕັດສິນວ່າມີຄວາມຜິດຖານເຮັດໃຫ້ຄົນໃດຄົນໜຶ່ງເຂົ້າແຕ່ງງານໂດຍການບັງຄັບ. ຄະດີນີ້ໄດ້ໃຫ້ຄວາມສຳຄັນຕໍ່ສິ່ງທີ່ຕຳຫຼວດເຊື່ອວ່າເປັນບັນຫາທີ່ມີການລາຍງານຕ່ຳກວ່າຄວາມເປັນຈິງ, ຖືກເຊື່ອງໄວ້ຢູ່ຂ້າງຫຼັງປະຕູ ຢູ່ໃນເຮືອນຂອງອອສເຕຣເລຍ. ໃນຄະດີອື່ນ, SBS News ໄດ້ເວົ້າກັບຜູ້ຍິງຊາວອອສເຕຣເລຍຄົນໜຶ່ງ ຜູ້ທີ່ຖືກບັງຄັບໃຫ້ແຕ່ງງານກັບລູກພີ່ລູກນ້ອງຂອງນາງ ແລະ ໄດ້ແບ່ງປັນປະສົບການທີ່ໜ້າຢ້ານກົວຂອງນາງ ແລະ ການຫຼົບໜີຢ່າງກ້າຫານ. ຣາຢານ ເທເມີ ລາຍງານ. ຣູເຄຍ ໄຮດາຣີ ອາຍຸ 21 ປີ ແລະ ຕື່ນເຕັ້ນສຳລັບໂອກາດໃນຊີວິດຂອງນາງ. ໃນປີ 2020 ຊີວິດນັ້ນໄດ້ຖືກຕັດໂດຍ ມູຮຳມັດ ອາລີ ຮາລີມີ. ນາງຖືກຂ້າໂດຍຜູ້ຊາຍທີ່ນາງໄດ້ແຕ່ງງານພຽງແຕ່ 6 ອາທິດ ແລະ ແມ່ຂອງນາງເປັນຜູ້ບັງຄັບໃຫ້ແຕ່ງ. ນາງ ຊາຄິນາ ມູຮຳມັດ ຢານ ໄດ້ຍ່າງເຂົ້າໄປໃນສານທ້ອງຖິ່ນຂອງລັດວິກຕໍເຣຍໃນມື້ນີ້ ພ້ອມດ້ວຍສະມາຊິກຄອບຄົວຫຼາຍກວ່າ 10 ຄົນ. ນາງໄດ້ກາຍເປັນຄົນທຳອິດໃນອອສເຕຣເລຍທີ່ຖືກຕັດສິນວ່າເຮັດໃຫ້ບຸກຄົນຖືກບັງຄັບແຕ່ງງານ ຖືກຕັດສິນຈຳຄຸກ 3 ປີ ໂດຍມີຂໍ້ຕົກລົງແບບມີເງື່ອນໄຂວ່ານາງຈະຖືກປ່ອຍຕົວຫຼັງຈາກ 12 ເດືອນ. ຜູ້ພິພາກສາ Francis Dalziel ໄດ້ບອກຢານວ່າ ທ່ານໄດ້ໃຊ້ອຳນາດໃນທາງທີ່ຜິດໃນຖານະແມ່ຂອງນາງ, ໃນຖານະທີ່ເປັນຜູ້ທີ່ນາງໄດ້ອາໄສຢູ່ນຳ ແລະ ນັບຖື. ຄຳພິພາກສາໄດ້ກໍ່ໃຫ້ເກີດຄວາມໂສກເສົ້າໃນຫ້ອງພິຈາລະນາຄະດີ. ຢານໄດ້ຢືນຢັນຄວາມບໍລິສຸດຂອງນາງກ່ອນຈະຖືກນຳໂຕອອກໄປ. ສະມາຊິກໃນຄອບຄົວຄົນໜຶ່ງໄດ້ເປັນລົມ ແລະ ຖືກນຳໂຕໄປສົ່ງໂຮງໝໍ. ລູກສາວຂອງນາງຮ້ອງໄຫ້ໃນອ້ອມແຂນຄົນອື່ນ ໂດຍເວົ້າວ່າ, ຂ້ອຍໄດ້ສູນເສຍນ້ອງສາວ ແລະ ຂ້ອຍກໍໄດ້ສູນເສຍແມ່ໄປ. ຕອນນີ້ ຢານໄດ້ປະເຊີນກັບຄວາມເປັນໄປໄດ້ທີ່ຈະຖືກເນລະເທດກັບໄປອັຟການິສຖານ, ຊຶ່ງເປັນຄວາມກັງວົນຢ່າງຍິ່ງສຳລັບຊຸມຊົນຮາຊາຣາ, ຊຶ່ງປະເຊີນກັບການກົດຂີ່ຂົ່ມເຫງຈາກກຸ່ມທາລີບານ. ແຕ່ຜູ້ພິພາກສາກ່າວວ່າ ຄວາມຜິດນີ້ຕ້ອງການການຢັບຢັ້ງທີ່ເຂັ້ມງວດ ເພື່ອໃຫ້ແນ່ໃຈວ່າທຸກຄົນໃນປະເທດຮູ້ວ່າການບັງຄັບແຕ່ງງານເປັນຄວາມຜິດທີ່ຮ້າຍແຮງ. ການແຕ່ງງານທີ່ຖືກຈັດໄວ້ ຫຼື arranged marriage ແຕກຕ່າງຈາກການແຕ່ງງານທີ່ຖືກບັງຄັບ ຫຼື forced marriage ຢ່າງຊັດເຈນ. ການແຕ່ງງານທີ່ຖືກບັງຄັບ ແມ່ນຕອນທີ່ບາງຄົນແຕ່ງງານໂດຍບໍ່ໄດ້ຮັບຄວາມຍິນຍອມຢ່າງເຕັມທີ່ ແລະ ບໍ່ມີອິດສະຫຼະ. ມັນແມ່ນການກະທຳທີ່ຜິດກົດໝາຍໃນອອສເຕຣເລຍມາເປັນເວລາຫຼາຍກວ່າ 10 ປີແລ້ວ, ແຕ່ບໍ່ມີໃຜຖືກລົງໂທດຈົນເຖິງປີນີ້. Helen Schneider ຜູ້ບັງຄັບບັນຊາຂອງ The Australian Federal Police ສຳລັບການສະແຫວງຫາຜົນປະໂຫຍດຈາກມະນຸດ ຫຼື human exploitation. This is a problem that goes across different ethnic groups, cultural groups. ນີ້ແມ່ນບັນຫາທີ່ເກີດຂຶ້ນໄປທົ່ວໃນບັນດາເຊື້ອຊາດຕ່າງໆ, ກຸ່ມວັດທະນະທຳ, ກຸ່ມພາສາ. ມັນເປັນບັນຫາໃນທົ່ວຊຸມຊົນຂອງພວກເຮົາໃນອອສເຕຣເລຍ ແລະ ນັ້ນແມ່ນເຫດຜົນທີ່ພວກເຮົາທຸກຄົນໃນຊຸມຊົນຈຳເປັນຕ້ອງມີຄວາມຕື່ນໂຕໃນໂຕຊີ້ວັດຂອງການຄ້າມະນຸດ. ຜູ້ເຄາະຮ້າຍຄົນອື່ນໆກໍໂຊກດີທີ່ໄດ້ໜີຈາກການບັງຄັບແຕ່ງງານຂອງຕົນເອງ ເຊັ່ນ ລາຍລາ. ພວກເຮົາຕ້ອງໃຊ້ນາມແຝງ ແລະ ເຊື່ອງຕົວຕົນຂອງນາງເພື່ອຄວາມປອດໄພຂອງນາງ. ລາຍລາກ່າວວ່າ ນາງໄດ້ຖືກລໍ້ລວງໃຫ້ໄປສະຫະລັດຫຼັງຈາກຮຽນມັດທະຍົມ ເພື່ອພົບປະ ແລະ ອາໄສຢູ່ກັບພີ່ນ້ອງຂອງລາວ. 2 weeks in, like, that cousin was introducing me as his fiancée. ຫຼັງຈາກ 2 ອາທິດ, ພີ່ນ້ອງຄົນນັ້ນໄດ້ແນະນຳຂ້ອຍວ່າເປັນຄູ່ໝັ້ນຂອງລາວ. ລາວກຳລັງບອກຜູ້ຄົນວ່າພວກເຮົາຢູ່ກິນນຳກັນ. ໃນຕອນທຳອິດ, ນາງຄິດວ່າເປັນເລື່ອງຕະຫຼົກ. ນາງເວົ້າວ່າໄດ້ກາຍເປັນການຂົ່ມຂູ່ທີ່ແທ້ຈິງຈາກຄອບຄົວຂອງນາງ ທີ່ຈະແຕ່ງງານກັບພີ່ນ້ອງຄົນນັ້ນ. I was very isolated. I didn't have any support from anyone. I didn't ຂ້ອຍໂດດດ່ຽວຫຼາຍ, ຂ້ອຍບໍ່ໄດ້ຮັບການສະໜັບສະໜູນຈາກໃຜ. ຂ້ອຍບໍ່ຄິດວ່າຂ້ອຍຈະໄດ້ຮັບການສະໜັບສະໜູນຈາກຕຳຫຼວດ ຖ້າຂ້ອຍຈະໄປຫາຕຳຫຼວດ. ຂ້ອຍບໍ່ມີເງິນ, ຂ້ອຍຮູ້ສຶກວ່າບໍ່ມີຫຍັງອີກທີ່ຂ້ອຍຈະເຮັດໄດ້ ນອກເໜືອໄປຈາກຢູ່ກິນກັບຄົນນັ້ນ. ແຕ່ເມື່ອເຂົາເຈົ້າແຕ່ງດອງກັນແລ້ວ, ລາວບອກວ່າລາວຕົກຢູ່ໃນຄວາມສຳພັນທີ່ລ່ວງລະເມີດທາງຮ່າງກາຍ ແລະ ທາງຈິດໃຈ. I did not wanna get close to him a lot of the time, and he's a lot bigger. ມີຫຼາຍເທື່ອທີ່ຂ້ອຍບໍ່ຢາກເຂົ້າໄປໃກ້ລາວ. ລາວໃຫຍ່ກວ່າຂ້ອຍຫຼາຍ, ແຂງແຮງກວ່າຂ້ອຍຫຼາຍ. ບໍ່ມີທາງທີ່ຂ້ອຍຈະຍູ້ລາວອອກ ຫຼື ຕໍ່ສູ້ກັບມັນໄດ້. ຫຼາຍປີຕໍ່ມາ, ລາຍລາໄດ້ຮູ້ວ່າການຖືກບັງຄັບໃຫ້ແຕ່ງງານເປັນຄວາມຜິດທາງອາຍາ ແລະ ຕຳຫຼວດໄດ້ວາງແຜນຫຼົບໜີຈາກສະຫະລັດຂອງນາງທັນທີ ເພື່ອກັບມາອອສເຕຣເລຍ. I was stressed, I was scared, I was excited, I was happy, like, I was just so ຂ້ອຍມີຄວາມເຄັ່ງຕຶງ, ຂ້ອຍຢ້ານ, ຂ້ອຍຕື່ນເຕັ້ນ, ຂ້ອຍມີຄວາມສຸກ. ມັນມີຫຼາຍຄວາມຮູ້ສຶກ. ໃນໄລຍະ 5 ປີຜ່ານມາ, ຕຳຫຼວດໄດ້ຮັບລາຍງານກ່ຽວກັບການຖືກບັງຄັບໃຫ້ແຕ່ງງານ 440 ລາຍງານ. ຜູ້ເຄາະຮ້າຍຫຼາຍກວ່າເຄິ່ງມີອາຍຸຕ່ຳກວ່າ 18 ປີ ແລະ ເກືອບໜຶ່ງສ່ວນສາມມີອາຍຸຕ່ຳກວ່າ 16 ປີ. ນີ້ແມ່ນ Helen Schneider ອີກເທື່ອໜຶ່ງ. Forced marriage, we believe, is something that's definitely underreported because of the nature of the offending. ການບັງຄັບແຕ່ງງານ, ເຮົາເຊື່ອວ່າເປັນສິ່ງທີ່ຖືກລາຍງານໜ້ອຍກວ່າຄວາມເປັນຈິງຢ່າງແນ່ນອນ, ເພາະລັກສະນະຂອງການກະທຳຜິດທີ່ອາດກ່ຽວພັນກັບການບີບບັງຄັບ, ການຂົ່ມຂູ່ ຫຼື ການຫຼອກລວງ. ຕຳຫຼວດກ່າວວ່າສິ່ງສຳຄັນຫຼັກຂອງພວກເຂົາເຈົ້າຄືການປົກປ້ອງຜູ້ເຄາະຮ້າຍທີ່ລອດຊີວິດສະເໝີ. ສຳລັບລາຍລາ, ການປົກປ້ອງນັ້ນໄດ້ມາຢ່າງໄວ ແລະ ມັນໄດ້ສ້າງຄວາມແຕກຕ່າງຢ່າງຫຼວງຫຼາຍ. Within the same week, I was back. I found out that I was pregnant. ພາຍໃນອາທິດດຽວຫຼັງຈາກທີ່ຂ້ອຍກັບມາ, ຂ້ອຍພົບວ່າຂ້ອຍຖືພາ. ຂ້ອຍຄິດວ່າມັນໄດ້ເກີດຂຶ້ນຢ່າງຖືກເວລາ, ເພາະຖ້າຂ້ອຍຢູ່ທີ່ນັ້ນອີກໜຶ່ງອາທິດ ແລະ ຂ້ອຍຮູ້ວ່າຂ້ອຍຖືພາຕອນທີ່ຂ້ອຍຢູ່ທີ່ນັ້ນ, ຊີວິດຂອງຂ້ອຍຄົງຈະບໍ່ມີຫຍັງປ່ຽນແປງ. ຂ້ອຍຄິດວ່າຊີວິດຂອງຂ້ອຍຄົງຈະຈົບລົງພຽງເທົ່ານັ້ນ. ເນື້ອເລື່ອງໂດຍ ໄຣຢານ ເທເມີ, ຂ່າວ SBS News, ຈັດທຳໂດຍ ສັກ ພູມິລັດ, ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.